ກາບສະບາຍດີເນາະ. ມື້ນີ້ບໍ່ມີຫຍັງຫຼາຍເນາະ, ຈະມາແນະນຳແນວທາງການຍໍຂະໜາດບ່າເຮືອຍົນ 070 ເນາະ. ບໍ່ໄດ້ລົງຄລິບມາດົນລະ, ກະ FC ບໍ່ໄດ້ທັກຫາເນາະວ່າ ຢາກໃຫ້ເຮັດແບບໃດເນາະ, ຢາກໃຫ້ເຮັດຄລິບກ່ຽວກັບອີ່ຫຍັງເນາະ, ບໍ່ໄດ້ແນະນຳເນາະ, ກະເລີຍວ່າຄ້າງຢູ່ເນາະ. ກະແນວທາງກໍຄື ຕົວນີ້ແມ່ນບ່າສະແຕນດາດເນາະ, 90 ປາຍເຊັນເນາະ, 97 ເຊັນ. ແຕ່ວ່າບ່າສັ້ນມັນກໍມີຢູ່ເນາະ, ບ່າພວກ 25 ນິ້ວເນາະ, 50 60 ເຊັນນີ້ເນາະ. ແຕ່ປະເດັນກໍຄືເຮົາຢູ່ບ້ານນອກເນາະ, ຖ້າຄວາມຕ້ອງການ ກະມີງົບປະມານ ແລ້ວກະທ້ອງຕະຫຼາດມັນອຳນວຍບໍ່ສະດວກໃຫ້ເນາະ, ເຮົາກໍເລີຍທຳການເນາະ ຕັດເນາະ, ຕັດຕໍ່ເລີຍເນາະ. ຕົວນີ້ແມ່ນເຮົາຈະໃຊ້ເທັກນິກແບບນີ້ເນາະ, ບາກເນາະ ເປັນແຈແບບນີ້ເນາະ, ສາມຫຼ່ຽມເນາະ. ເພື່ອທີ່ຈະວ່າມັນມີໄລຍະໃນການເຊື່ອມໃຫ້ມັນແຂງແຮງນີ້ມັນຫຼາຍເນາະ. ຕົວນີ້ນີ້ເຮົາຈະເຊື່ອມນີ້ ຈັກໜ້ອຍເຮົາຈະ ທາງນີ້ນີ້ເຮົາຈະປາດເຈຍເນາະ, ເຈຍທັງສອງຂ້າງນີ້ ໃຫ້ມັນມີຮອຍເນາະ, ໃຫ້ມັນມີຮອຍເລິກ ເພື່ອເວລາເຮົາເຊື່ອມເນາະ ມັນຈະມີຄວາມຊຶມເລິກເນາະ, ຮອຍຕໍ່ມັນຊຶມເລິກແລ້ວ ມັນຈະມີຄວາມແຂງແຮງຫຼາຍເນາະ. ຕົວນີ້ນີ້ ເຮົາໃຊ້ໃນເວລາທີ່ວ່າເອົາໄປໃຊ້ຕັດຟືນເນາະ, ຕັດຟືນ ເພາະວ່າໂຕນັ້ນມັນຍາວຫຼາຍເນາະ, ເປັນແມັດພຸ້ນນະ, ເກືອບຮອດແມັດພຸ້ນ. ເຮົາຈະຍໍແບບ 50-60 ເຊັນນີ້ ມັນກໍຈະມີຄວາມສະດວກສະບາຍເນາະ, ຄ່ອງຕົວເນາະ ເວລາເຮົາຕັດຟືນ. ໄມ້ຟືນມັນກໍເປັນໄມ້ທີ່ວ່າບໍ່ຄ່ອຍໃຫຍ່ປານໃດເນາະ, ເຮົາຈະຕັດແບບນັ້ນນີ້ ມັນຈະສະດວກສະບາຍເນາະ. ປະມານນັ້ນ. ກະ FC ທ່ານໃດເນາະ ຢາກໃຫ້ເຮັດຄລິບແບບໃດນີ້ ເມັ້ນມາເລີຍເນາະ. ຈະເຮັດຄລິບຕາມທີ່ FC ເມັ້ນມາເນາະ, ກະປະມານນີ້ເນາະ. ໂຕມັນກໍຈະຫ່າງກັນຫຼາຍຢູ່ເນາະ, ນັ້ນເປັນ 30 ປາຍເຊັນພຸ້ນນະ ເວລາເຮົາຍໍມານະ. ນີ້ເນາະ ພາບເຕັມ. ກະຂອບໃຈຫຼາຍໆນະ ທີ່ເຂົ້າມາຮັບຊົມເນາະ. ກະຝາກກົດໄລ ກົດແຊ ກົດຕິດຕາມເນາະ ສຳລັບ FC ທີ່ເຂົ້າມາຕິດຕາມໃໝ່ເນາະ.